ເອົາ ສະບາຍດີຈ້າ. ສະບາຍດີພີ່ນ້ອງ. ຄົນນ້ອຍມານຳຫຼັງ. ມານຳຫຼັງ ເບິ່ງເພິ່ນໄປເຮັດງາມພີ່ນ້ອງ ສະໜອມ ລີດຜອກລີດຜົມເກີອຸ່ນ ໄດ້ພາກັນໄປເຮັດງາມພີ່ນ້ອງເອີຍ. ສະນາງ ຜູ້ສາວແດ່ກໍເຮັດງາມເນາະ ເອີ ເພິ່ນເປັນຜູ້ສາວເອງ. ຜູ້ສາວຍັງມີຜົວແຫຼະ ໂຕຄືຢູ່ ໂຕ ຄືກັນນີ້ແຫຼະ ເປັນຜູ້ສາວ. ມີຜົວກໍງາມໄດ້ເນາະພີ່ນ້ອງເນາະ ຂໍແຕ່ວ່າມີເງິນ. ບໍ່ມີແລ້ວຊິປະ. ບໍ່ມີແລ້ວຊິປະ. ໃຊ່ລະ ໄດ້ຍິນຢູ່ບໍ່ຫາ ບໍ່ໄດ້ສົນ ອົດນັ່ງຫຼິ້ນເກມຢູ່ຫາ. ມາວັນເກີດແມ່ນ້ອຍພີ່ນ້ອງ ມາກໍບໍ່ທັນຊ້ຳ ຊຸເພິ່ນພາກັນເປົ່າຂອກເປົ່າເຄ້ກແລ້ວຮຽບຮ້ອຍແລ້ວ. ເບີດເດເພິ່ນນຳຫຼັງພີ່ນ້ອງ ກໍມີຫຍັງດອກ ກໍຂໍໃຫ້ແມ່ນ້ອຍເພິ່ນມີສຸຂະພາບຮ່າງກາຍແຂງແຮງພີ່ນ້ອງ ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈ ໂຊກໝານ ໃຫ້ລ່ຳໃຫ້ລວຍກວ່າເກົ່າ ໃຫ້ເຮັງ ໃຫ້ໂຊກໃຫ້ໝານເນາະພີ່ນ້ອງເນາະ. ເກີດລາວປີໜຶ່ງມີເທື່ອໜຶ່ງລາວ ມັນເກີດ ເດືອນໜ້າ ມື້ອື່ນນີ້ກັນວັນເກີດນາງນຸກ ມື້ອື່ນ. ເອີ ນາງນຸກເພິ່ນຢູ່ໄທບັດນີ້. ເອີ ແມ່ນ ຄືຊິບໍ່ໄດ້ໄປຫາ ຄັນຢູ່ໃກ້ໆບັດນີ້ໄດ້ມາແຫຼະພີ່ນ້ອງເອີຍ ເຮືອນໃກ້ເຮືອນຄຽງກັນເນາະ ກິນເອົາໂຕກເອົາມາພີ່ນ້ອງເອີຍ ແລ່ນຫຼິ້ນນຳອ້າຍເມກ. ຫວັດດີຄັບ ຫວັດດີຄັບ ຄັບ ວ່າກິນ ກິນເຄ້ກໄປ. ມື້ທີ່ເຈົ້າຂ້າມໄປມື້ນັ້ນແຫຼະ ເພາະວ່າເຈົ້າຂ້າມ ຄືນ ມັນຮາກ ມັນຫາຍຫາ ກໍເລີຍມ້ຽນຮາກມ້ຽນຫຍັງແລ້ວ ແລ້ວກໍ ສາວນ້ອມນີ້ຄົນມີບຸນໄດ໋ ມາວານນີ້ກໍວັນເກີດນ້ອງລຸງ ມາມື້ນີ້ວັນເກີດແມ່ນ້ອຍ ຄົນມີບຸນເດ້ສາວນ້ອມໄດ໋. ວັນເກີດອີນຸກຕໍ່ ເອີ ຄັນນາງນຸກຢູ່ ວັນເກີດນາງນຸກມື້ອື່ນ. ໂອ້ ຄົນມີບຸນອີ່ຫຼີສາວນ້ອມນີ້. ໄປປຶກສາຢູ່ ຕມ. ບຸນຫຍັງ ບຸນປາກບໍ່ ຫຼືບຸນຫຍັງ? ບຸນປາກ. ເຢັນເດີເບຍນະ ໂອ້ຍ ເຢັນໄໝ ນອນເຢັນເບຍໃສ່. ກິນດີໆລູກ ກິນດີໆ. ເອົາ ກໍໄປປ່ຽນເສື້ອມັນປຽກ. ແມ່ນຄວາມລາວຫັ້ນແຫຼະ ແນວໃດມາສຸກສະບາຍເອົາໂລດນະ. ສະບາຍ ເຈົ້າຫາ ພໍປ່ຽນໄດ້ ເວົ້າແຕ່ໃສ່ໝູ່ມື້ຄືນນີ້ເດ້. ເຂົາຍັງບໍ່ໄດ້ຊື້ເດ້ໝາກກະແລັງນະ. ປ່ຽນຫຍັງ? ປ່ຽນເສື້ອ. ໝາກກະແລັງເດ້ ປ່ຽນເສື້ອບໍ່? ເຮັດຫຍັງມາປ່ຽນ ມັນຮ້ອນນຳເສື້ອນີ້ແຫຼະ. ເຢັນເດ້ນີ້ ເປີດພັດລົມໃຫ້ແລ້ວ. ເອີ ຢ່າດອກ ບໍ່ຕ້ອງເມືອ. ທີແລກກໍວ່າຮ້ອນ ຮ້ອນ ຮ້ອນ. ນ້ຳກ້ອນຢູ່ໃສ ນ້ຳກ້ອນມາໃສ່ ລາຍແລ້ວບັດ. ມາ ອົດ ນ້ຳກ້ອນມາແດ່. ຍົກ ບໍ່ໄດ້ແມ່ນຫຍັງໃດ ຮ້ອນກໍຮ້ອນ ຫາລາຍໃນເມືອນຳອີກເນາະ ຢູ່ແລ້ວ. ມາ ມາ. ໂອ້ຍ ໃກ້ກັນເນາະ. ນ້ຳ ພໍເບຍມານັ່ງໃກ້ໆກັນໂລດນະ. ມາສາວນາງ ນ້ຳກະຊິຕົ້ນແກ້ວເຮົາກັນນະ. ຊົນ ຈິບໆຈັບໆໄປເດີ ຂໍໃຫ້ພາບຈົ່ງຈະເລີນ. ດຽວນີ້ເພິ່ນອັນ ອ້າວ ຂໍໃຫ້ພາບຈົ່ງຈະເລີນເດີ ຖືກເລກ. ໂອ້ຍ ເອົານະແມ່ ເອົານະແມ່. ເອີ ເລກຫຍັງນີ້ຊິອອກນີ້ ທຳໄດ້ຊື້ ເລກກຸ້ງ ມື້ຄືນນີ້ ເອົາລູກມາຕອນ 5 ໂມງ ເຮົາມານອນນີ້ ຝັນວ່າມີຜູ້ເຖົ້າມາແຕ່ງກຸ້ງໃຫ້ເຮົາ. ເອີ ກຸ້ງແຊ່ນ້ຳປາ ເອົາ ເອົາແລ້ວ ກິນນ້ຳ ເອົາແລ້ວ ກຸ້ງແຊ່ນ້ຳປາຫວາ. ເອົາບໍ່ ອາຫຼີ ເຮົາຝັນອາຫຼີໄດ໋ ເຮົາກໍລືມນະ ລືມສອນສຸພັງ ເຮົາກໍໄດ້. ກຸ້ງ ເອົາໃຫ້ເຮົາແດ່ ຂ້ອຍຊິເອົາກ່ອງຊາວ. ເຮັດສະນາງລາວຂາຍຫຼືວ່າ ເຈົ້າບໍ່ໄດ້ຂາຍບໍ່ ຄືວ່າເຈົ້າຂາຍບໍ່? ເອົາກ່ອງຊາວນີ້ ເອົາເງິນສົດໃຫ້ ໂອນເອົາເງິນສົດໃຫ້ລະນີ້. ຝັນຜູ້ເຖົ້າບໍ່? ສາວນ້ອມເພິ່ນຝັນວ່າມີຜູ້ເຖົ້າເພິ່ນມານອນເຮືອນໂອນ ຜູ້ເຖົ້າເອົາກຸ້ງໃຫ້ພີ່ນ້ອງ. ເອີ ເອົາເງິນສົດໃຫ້ ກ່ອງຊາວ. ຝັນວ່າຜູ້ເຖົ້າເອົາກຸ້ງໃຫ້ ເລກກຸ້ງ ເພິ່ນຊິພາກັນຊື້ເລກກຸ້ງ. ເອົາເລກກຸ້ງກ່ອງຊາວ. ມາຊິຊື້ເລກນຳ ແລ້ວກະເອົາຫຼັກເກົ້າເດີ 971 972 971. ມາເດີ FC ທຸກທ່ານເດີ ກິນເບຍ. ເລກງູອັ້ນເດີ ມີເລກອັ້ນໃນນີ້. ຖ້າວັນເກີດໃຫ້ນ້ອຍ ງູນີ້ອັ້ນ. ບໍ່ ບໍ່ ເອົາກຸ້ງ. ເອົາອຽນເດີ. ເອົາອຽນອັ້ນເດີເຮີ້ຍ ອັ້ນອຽນ. ໄດ້ຢູ່ເຄິ່ງຄ່າ ໄດ້ຢູ່ເຄິ່ງຄ່າ. ໄດ້ເຄິ່ງຄ່າ ອັ້ນມັນໄດ້. ເອີ ກົດເອົາ ມັນມີເຊວັນຫັ້ນ. ມັນບໍ່ມີເລກກົດ ຄືເຂົາບໍ່ໄດ້ຂາຍເລກກົດ. ອ້າວ ນຳໂທລະສັບ ຊື້ນຳໂທລະສັບ. ເດ້ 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 ຊື້ນຳນີ້ເດ້ ເດ້. ຊື້ນຳເຊວ ໄປເຊວັນ. ຊຸ່ມໄປແດ່ ຊຸ່ມມົ້ວໃຫ້. ໂທລະສັບເຈົ້າໃສ ກະຊຸ່ມເປັນຫຍັງບໍ່ຊຸ່ມມາ? ເຈົ້າເອົາລະຫັດນຳຂ້ອຍນະ ຂ້ອຍຊິໄດ້ເປີເຊັນນຳເຈົ້ານີ້ ມາຂ້ອຍຊິຕັ້ງໃຫ້. ຜູ້ລະ 20 ບໍ່ນ້ອງ. ບໍ່ໄດ້ເອົານີ້ ເປີເຊັນນີ້ ບໍ່ໄດ້ເອົາລະຫັດດອກ. ເອີ ເອົາລະຫັດມັນກໍໄດ້ເປີເຊັນ. ບໍ່ມີ. ແຕ່ມັນເຮັດໃບເຈ້ຍຂາວອະຫາຍ ມັນເລີຍ ຊື້ເອົາ ຊື້ເອົາ. ເບິ່ງກ່ອນເດີ ເບິ່ງກ່ອນເດີ. ຄັນເຈົ້າຊື້ເອົາລະ ເວລາເຮົາຊື້ເທື່ອໜ້າລະໄດ້. ສົມມຸດວ່າຊື້ 100,000 ກໍໄດ້ ກໍໄດ້ 5,000. ເລກຫຍັງ ເລກຫຍັງຂອງເຈົ້າ ເລກຫຍັງ? ຮະ? ເລກຫຍັງ? ເລກກຸ້ງ. ຜູ້ຊາຍເດີພີ່ນ້ອງເດີ. ເຈົ້າຫຼັກເກົ້າ. ແລ້ວກະ ແອນນາ ແລ້ວກະບ່າວອຸ້ມ ແລ້ວກະເຫຼົ້າເນາະ. ເກົ້າກອງຫ້າ ຊັກໃນນີ້ກໍໄດ້ນີ້ ໃນກະຕ່ານີ້ ຫຼາຍເດ້ ໜຶ່ງ ມັນໜ່ວຍເງິນໂອນ ມັນຖິ້ມມາຢູ່ເຮືອນ ແຕ່ກຳລັງມິວຫາ ເອົາຄູ່ລະຫ້າເນາະ ອັນນີ້ຊິອັນນັ້ນ ນີ້ຢູ່ຊັ້ນພໍດີແລ້ວນີ້ ມັນມີເລກໄຂ່ກຽງພ້ອມເດ້ ຖືກສະກວ່າຊິລ້ຽງເບຍແມ່ນ້ອຍສອງລັງເລີຍນີ້ ໂອ້ຍ ບໍ່ເອົານະເບຍ ໄດ້ ອັນນັ້ນກໍໄດ້ ໄດ້ ເອີ ຖືກ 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 ຮະ ນິນຕາບໍ ຍັງກໍພາໄປເປີດຕູ້ເຢັນລະຜົວນ້ອຍ ບໍ່ ຢາກໃຫ້ໄປຫຼິ້ນນຳມິວ ຄືໃຫ້ມິວໄປຫຼິ້ນນຳກັນ ຈັກໂມງລະສະນອນນີ້ ຮະ ຈັກໂມງລະ ເບິ່ງໂມງ 7 ໂມງປາຍ ບໍ່ຈື່ກັນ ນີ້ໆ ຕານີ້ນຳກ່ອນນີ້ ວັນຫຍັງມື້ນີ້ ພະຫັດເດ້ເນາະ ວັນທີ 25 ວັນພະຫັດ ວັນພະຫັດ ວັນທີ 25 ຂ້ອຍຊິເອົາອັນ 25 ເອົານ້ຳໃຫ້ອໍໂຕ້ກິນກ່ອນພີ່ນ້ອງ ໂຕ້ເອີຍ 79 ໂຕ້ ເຂົ້າໄປຍັງ ອອກມາ ອອກມາ ຂອງເຈົ້າເລກໄຂ່ກຽງມັນກໍຫາຍບໍ່ ໃຜ ຂອງຂ້ອຍມີສາມສີ່ອັນທີ່ຂ້ອຍໂຫຼດ ກິນນ້ຳກ່ອນນີ້ ກິນນ້ຳກ່ອນນີ້ ສາວນອມໂສດແລ້ວກໍງາມ ໜ້າຂາວເດ້ ເບິ່ງໜ້າອົ້ນກັບໜ້າສາວນອມພີ່ນ້ອງ ໜ້າສາວນອມຂາວ ໜ້າອົ້ນຄັບ ດຳ ເປັນສິວເປັນຕຸ່ມຢູ່ເດ້ນີ້ນະ ແພ້ຄຣີມນະ ຄຣີມທາຂີ້ແຮ້ນັ້ນແຫຼະ ເອົາຄຣີມທາຂີ້ແຮ້ແລ້ວກໍທາໜ້າພ້ອມ ບໍ່ຖືກເດີ ຢ່າໄປທາເດີ ເຊົາແລ້ວເດ້ ເຊົາທາແລ້ວ ມັນກໍຢຸດທາລະ ທາ ໄດ້ເງິນທີ່ຊິຊື້ຄຣີມແບບທີ່ເຈົ້າເວົ້າມາທາ ຄຣີມອອງຕອງ ອອງຕອງ ອອງຕອງ ນີ້ເດ້ ອອງຕອງເລີຍໜ້ອຍໜຶ່ງ ເຈົ້າໃຊ້ຄຣີມແມ່ນບໍ່? ແສນປາຍ ອອງຕອງໜ້ອຍໜຶ່ງ ເດ້ເບຍນະ ອອງຕອງໜ້ອຍໜຶ່ງ ຂອງລາວບໍ່ ຫຼືຂອງໄທ? ຂອງໄທໃດ໋ ເຮົາເຫັນອັນລູກປ້າເຮົາ ແລ້ວກໍຂາຍ ວ່າມຶງຄືບໍ່ຊື້ຄຣີມອອງຕອງ ທາໄປທາກະຕຶກວ່າ ເອີຍ ໃສ່ຂະມິ້ນ ເອີຍ ໃສ່ຄຣີມຂະມິ້ນ ໜ້າລາວກໍງາມ ຖ້າມັນບໍ່ໄດ້ອັນນັ້ນໃດ໋ ມັນຊື່ໆຢູ່ ມັນຄືມັນເຢັນນະ ໂອ້ ອັນນີ້ເຂົ້າຝ້າແລ້ວໂຕນີ້ ຕະກີ້ບໍ່ມີເນາະຝ້າເນາະ ອັນນີ້ເຂົ້າຝ້າແລ້ວນີ້ ມີມື້ ມີຊ່ວງໜຶ່ງ ມີຊ່ວງໜຶ່ງ ຄືວ່າຊິເຂົ້າຝ້າແລ້ວ ໜ້າເຈົ້າຫາ ຫວ່າງເດືອນທີ່ແລ້ວນະ ດຳ ດຳເຂົ້າ ແຕ່ວ່າຕອນນີ້ຄືຮູ້ສຶກວ່າມັນ ອັນນັ້ນຂາວອອກແລ້ວເດ້ ເຮົາທາຫຼາຍກໍໜ້າເຮົາບາງ ຄຣີມມັນແພງ ຄຣີມແພງ ມັນໜ້າບາງ ອັນນີ້ຂອງເອື້ອຍ ຄຣີມມິນນັ້ນເດ້ ຖ້າອັນຄຣີມມິນນະ ມັນບໍ່ຄ່ອຍແຫ້ງ ທາໜ້ອຍ ຊິທາໜ້ອຍໜຶ່ງ ເອົາແລ່ນ ປານ ຂະມິ້ນໄຂ່ມຸກ ອັນນັ້ນ ຄຣີມໄຂ່ມຸກຫັ້ນນະ ຄຣີມໄຂ່ມຸກ ທາຄຣີມອັນນັ້ນ ຄຣີມໄຂ່ມຸກເປັນຂອງໄທບໍ່ ຫຼືຂອງ ຂອງໄທ ຂອງໄທ ໄຂ່ມຸກກະຄັກ ໃສ່ຄຣີມ ໝູ່ເຮົາກໍແນະນຳໃຫ້ໃສ່ໄຂ່ມຸກ ກັບ ບໍ່ໄດ້ແພງ ກຳໜຶ່ງ 80 ປາຍພັນນີ້ແຫຼະ ບ້າແລ້ວບັດນີ້ ຖືກ ຮ້ານໂຕນົກນີ້ 35 ພັນ ຮ້ານເຕໂຕນົກກໍແຫຼະ ເປັນຊຸດ ຊຸດກາງເວັນ ຊຸດກາງຄືນ ມີອັນ ເພາະຍາມກາງເວັນກໍສີຂາວ ກາງຄືນກໍສີຄຣີມ ເຈໂຕນົກເອົາເຂົ້າມາ ມີແຕ່ຂອງ ມີແຕ່ຂອງອັນນັ້ນໃດ໋ ລາວເປັນຕົວແທນເບິດ ຕາຂະເໝັນ ຊື້ຮ້ານໂຕນົກນີ້ເດ້ ນ້ອງໂອນ ອົບ ຕອນນີ້ຍັງບໍ່ໄດ້ທາຫຍັງ ບໍ່ໄດ້ເຮັດຫຍັງຕອນນີ້ນະ ໂອ້ຍ ເຈົ້າຢ່າເມື່ອຍ ນີ້ ເຮົາທາຄຣີມມັນເປັນຕຸ່ມນີ້ ມັນແພ້ໝົດ ແບັດເບິດເພິ່ນ ດຽວສັກ ແບັດ ຊິໄປວ່າຫຍັງ ຫາລາງເທື່ອເຮົາໃສ່ຄຣີມແຮງໂພດ ໜ້າມັນ ເບິດນີ້ນະ ຜູ້ປັກໄຟແລ້ວຢູ່ພຸ້ນ ທາທຳອິດກໍບໍ່ໄດ້ເປັນໄດ໋ ເຮົາທາໄປແລ້ວຕຸ່ມມັນ ສາເຫດມັນມາແຕ່ໃສຕຸ່ມ ສົງໄສມານຳຄຣີມແຫຼະ ຄັນທາແຕ່ຄຣີມອັນນີ້ເນາະ ບໍ່ໄດ້ທາອີ່ຫຍັງພີ່ນ້ອງເນາະ ໂອເຄແຫຼະພີ່ນ້ອງ ຄລິບນີ້ກໍລາໄປກ່ອນເດີພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີພີ່ນ້ອງ ບາຍບາຍ ບາຍບາຍຈ້າ.